ເຖິງຫົວໜ້າຫ້ອງການ, ອົງການຈັດຕັ້ງອ້ອມຂ້າງເມືອງ, ນາຍບ້ານ 36 ບ້ານ, ຕະຫຼອດຮອດພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍທຸກພາກສ່ວນພາຍໃນເມືອງມຸນລະປະໂມກ ເລື່ອງການກະກຽມຄວາມພ້ອມຮັບມື ແລະ ເຝົ້າລະວັງສະພາບນ້ຳຖ້ວມຍ້ອນລະດັບນ້ຳຂອງ ແລະ ນ້ຳສາຂານ້ຳຂອງເພີ່ມຂຶ້ນຢ່າງຕໍ່ເນື່ອງ. ອີງຕາມແຈ້ງການເຕືອນໄພຂອງກົມອຸຕຸນິຍົມ ແລະ ອຸທົກກະສາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ສະບັບເລກທີ 0075. ອີງຕາມສະພາບການປ່ຽນແປງຂອງສະພາບອາກາດ ແລະ ລະດັບນ້ຳຂອງຢູ່ເຂດພື້ນທີ່ເມືອງມຸນລະປະໂມກ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຂໍຖືເປັນກຽດແຈ້ງມາຍັງບັນດາທ່ານຫົວໜ້າອົງການຈັດຕັ້ງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນທຸກພາກສ່ວນຊາບວ່າ ໃນໄລຍະນີ້ສະພາບລະດັບແມ່ນ້ຳຂອງ ແລະ ແມ່ນ້ຳສາຂາຕ່າງໆ ແມ່ນເພີ່ມຂຶ້ນຮອດເຂດເຕືອນໄພອັນຕະລາຍແລ້ວ, ເຮັດໃຫ້ນ້ຳສາຂາເຊັ່ນ ຫ້ວຍເຊ ແລະ ໜອງບຶງ ພາຍໃນເມືອງມຸນລະປະໂມກໄດ້ເພີ່ມຂຶ້ນຢ່າງໄວວາ ແລະ ມີທ່າອ່ຽງຈະສືບຕໍ່ຍື່ງຕົວສູງຂຶ້ນຢ່າງຕໍ່ເນື່ອງ, ເຊິ່ງມີຄວາມສ່ຽງສູງທີ່ຈະເກີດສະພາບນ້ຳຖ້ວມຊຸດ, ນ້ຳໄຫຼຫຼັ່ງເຂົ້າຖ້ວມພື້ນທີ່ທຳການຜະລິດ, ເຮືອນຊານຂອງບັນດາບ້ານທີ່ຢູ່ລຳແມ່ນ້ຳຂອງ. ເພື່ອຮັບປະກັນຄວາມປອດໄພຕໍ່ຊີວິດ, ຊັບສິນສິ່ງຂອງ ແລະ ຊັບສິນຂອງລັດ ກໍຄືຂອງປະຊາຊົນ ໃຫ້ມີຜົນກະທົບໜ້ອຍທີ່ສຸດ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຂໍແຈ້ງເຕືອນມາຍັງອຳນາດການປົກຄອງທຸກພາກສ່ວນ ພ້ອມທັງພໍ່ແມ່ປະຊາຊົນ ໃຫ້ມີສະຕິເຝົ້າລະວັງຕໍ່ສະພາບທີ່ຈະເກີດຂຶ້ນນີ້ ແລະ ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ໃຫ້ບັນດາຄອບຄົວທີ່ອາໄສຢູ່ພື້ນທີ່ແຄມແມ່ນ້ຳຂອງ ເລັ່ງກຽມຄວາມພ້ອມຍ້າຍເຄື່ອງຂອງ, ຊັບສິນທີ່ມີຄ່າ, ສັດລ້ຽງ ແລະ ອຸປະກອນໄຟຟ້າຂຶ້ນສູ່ບ່ອນສູງ ຫຼື ບ່ອນທີ່ມີຄວາມປອດໄພ. ໃຫ້ທຸກຄອບຄົວກຽມຄວາມພ້ອມດ້ານສະບຽງອາຫານ, ນ້ຳດື່ມ, ຢາປົວພະຍາດ, ໄຟສາຍ ແລະ ອຸປະກອນທີ່ສື່ສານໃຫ້ພຽງພໍ ເພື່ອໃຊ້ເຂົ້າໃນຍາມສຸກເສີນ, ເພີ່ມຄວາມລະມັດລະວັງໃນການລອຍນ້ຳ ຫຼື ຫຼິ້ນນ້ຳຂອງເດັກນ້ອຍ ເພື່ອປ້ອງກັນອຸບັດຕິເຫດຈົມນ້ຳ, ກວດກາລະບົບໄຟຟ້າໃນເຮືອນເພື່ອຫຼີກລ່ຽງກະແສໄຟຟ້າຮົ່ວໄຫຼ. ໃຫ້ອຳນາດການປົກຄອງບ້ານທຸກບ້ານຈັດຕັ້ງກຳລັງປ້ອງກັນຄວາມສະຫງົບ ແລະ ກອງຫຼອນປະຈຳການເຝົ້າລະວັງ ແລະ ກວດກາສະພາບນ້ຳຕະຫຼອດ 24 ຊົ່ວໂມງ, ພ້ອມທັງກຽມພາຫະນະເຮືອ ແລະ ອຸປະກອນຊ່ວຍເຫຼືອສຸກເສີນໃຫ້ພ້ອມໃຊ້ງານໄດ້ທັນທີ. ຖ້າເກີດເຫດການສຸກເສີນ ຫຼື ຕ້ອງການຄວາມຊ່ວຍເຫຼືອຢ່າງຮີບດ່ວນ, ໃຫ້ຕິດຕໍ່ຫາຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງມຸນລະປະໂມກໂດຍດ່ວນ ເບີ 02096351113, ຢ້ຳ 02096351113. ດັ່ງນັ້ນຈຶ່ງແຈ້ງມາເພື່ອໃຫ້ທຸກພາກສ່ວນຮັບຊາບ ແລະ ພ້ອມກັນຈັດຕັ້ງປະຕິບັດດ້ວຍຄວາມຮັບຜິດຊອບສູງ.